ຕັດນີ້ ອັນນີ້ຄືລັອກລົດເຈົ້າໄວ້ບໍ່? ເອີ ນີ້ແຫຼະ ນີ້ໆ ລັອກຕີນມັນແມ່ນນີ້ແຫຼະ ມັນເອົາກະແຈເມືອແຫຼະ ເທິງກະແຈລົດ ເທິງອັນນີ້ ມັນກໍເອົາເມືອເບິດ ກະແຈເລົ້າ ກະແຈເຮືອນນອນ ມັນເອົາເມືອເບິດ. ຂ້ອຍຈະໄປເອົາອັນນີ້ມາຕັດ ບາດນີ້ຕັດ ນີ້ໆ ເຫັນບໍ່ນີ້ ນີ້ໆ ມັນຈະຂາດແລ້ວນີ້ໆ ຂ້ອຍເລີຍຄິດອອກ ຂ້ອຍວ່າ ຂ້ອຍກໍເອົາຄ້ອນຕີນມາໃສ່ນີ້ ເຫັນບໍ່ນີ້ ທາງຂ້າງມັນນີ້ ໂດຍ ໂດຍ ມັນໂດນອອກບາດນີ້ ຄວາມໝາຍບໍ່ຢາກໃຫ້ຕູ້ຈານຕາມ ເລີຍລັອກລົດໄວ້ ເອີ ມັນຕ້ອງເອົາຕົວນີ້ໄປຊະກ່ອນນີ້ ມັນລັອກແນວກະແຈອັນ ເຮົາຊິຂັບລົດເມືອນຳມັນນັ້ນ ໂດຍ ມັນກໍເອົາເມືອແລ້ວ ໂດຍ ເອີ ເຮັດໄດ້ບາດນີ້ ແຈລົດກໍເອົາເມືອ ອັນໃສ່ຕີນມັນກໍເອົາເມືອແລ້ວ ກະແຈລົດກໍເອົາເມືອບໍ່ ຕູ້ຈານ ເອີ ມັນເອົາເມືອເບິດ ທັງກະແຈເລົ້າ ກະແຈເຮືອນນີ້ ກະແຈເຮືອນຕົວນີ້ນຳ ໃຜແນ່ ແຕ່ບໍ່ທັນໄດ້ໃສ່ ໂດຍ ໃສ່ ແຕ່ວ່າລູກມາເຂົານອນນຳ ບໍ່ໄດ້ໃສ່ ຊິເວົ້າແນວໃດຊັ້ນ ມັນເອົາເມືອໂລດນີ້ ເຈົ້າເບິ່ງເອົານີ້ ບໍ່ແມ່ນວ່າອັນນັ້ນໄດ໋ນີ້ ກະແຈແມ່ນບໍ່ນີ້ ຂ້ອຍໃສ່ນີ້ ໂອ້ ແທ້ນີ້ ຄ້ອນຕີຂ້ອຍໃສ່ຫັ້ນເດ້ ອັນແນວອັນນັ້ນນັ້ນ ຂ້ອຍເອົາໄປຮອງນັ້ນ ມັນດອນ ເອີ ມາໂລດ ມາໂລດ ສະບາຍດີສາວນົກ ສະບາຍດີເດີ ມາຮອດແຕ່ດົນເດ້ ເອີ ໄດ້ສອງມື້ ຄົນບໍ່ຢ້ານກ້ອງແມ່ນຄົນຂີ້ຮ້າຍແນ່ ຂ້ອຍກໍຄືດຽວຫັ້ນແຫຼະ ມາເວົ້ານຳເຮົາເດີ ມາຖ່າຍຄລິບນຳເຮົາເດີ ເຈົ້າແບບນີ້ບໍ່ ເປັນໄດ໋ ເຫັນຄືເຈົ້າວ່າເບິ່ງໝູ່ໄດ້ຢູ່ ແຕ່ໄປຖ່າຍຄລິບຖ່າຍບໍ່ເປັນ ຕັດຕໍ່ບໍ່ເປັນ ຂອບໃຈເດີ ດີແລ້ວ ມາພີ່ ເຮົາຈະສອນເດີ ມ່ວນໄດ໋ ຄັນຊຸມເຈົ້າມີຢູທູບຫຼາຍ ຂ້ອຍມ່ວນນຳຊຸມເຈົ້າ ມື້ໜ້າຈະໄປຖ່າຍເຈົ້າເດີ ຄົນເວົ້າເປັນ ເມືອລະໄດ້ ຂ້ອຍກໍຄົນຜູ້ດຽວ ເມືອຈັກຊິຢູ່ນຳໃຜ ອ້າວ ເມືອຢູ່ນຳຂ້ອຍນີ້ ຢູ່ນຳຂ້ອຍນີ້ ເອີ ຂ້ອຍບໍ່ໃຫ້ເຈົ້າຢູ່ຜູ້ດຽວດອກ ມາໂລດ ມາມື້ໃດລະ ຂ້ອຍຊິໄປຕ້ອນເອົາຢູ່ສະພານພຸ້ນ ຕ້ອນເອົາເຈົ້ານັ້ນ ເອົາອັນນີ້ດ່ວນເຮີແນ່ ບໍ່ໃຫ້ເຈົ້າຍ່າງດອກ ເອົາເພິ່ນແນ່ງອກ ຂ້ອຍຍັງສູ້ເຈົ້າບໍ່ໄຫວ ຂ້ອຍຫາເຫັນແລ້ວຂ້ອຍຍອມແຕ່ແລກໂລດ ຂ້ອຍຍອມເຈົ້າ ໂອ້ຍ ເອົາອີກແລ້ວບາດນີ້ເນາະ ຍອມເດີ ຍອມແຕ່ແລກຜູ້ໃຫຍ່ ບໍ່ທັນໄດ້ ເອີ ບໍ່ທັນໄດ້ເຈີກັນ ຍອມກ່ອນໂລດອັນນີ້ເນາະ ເອີ ຄັນແມ່ນມວຍກໍແມ່ນຂ້ອຍກິນໂລດເນາະ ແມ່ນມວຍກໍແມ່ນ ໂອ້ຍ ບໍ່ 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 ຄັນຍອມແລ້ວບໍ່ໃຫ້ເປັນພີ່ເປັນນ້ອງດອກ ເປັນກໍຊິເປັນຫຍັງ ຄັນວ່າຍອມນະກໍມາລອງເບິ່ງຊະກ່ອນ ມັນຊິເປັນແນວໃດ ເອີ ຈັ່ງຮູ້ ອັນນີ້ຍັງຍິນຂ່າວແລ້ວຍອມກ່ອນໂລດ ເອີ ໄປຍອມນະ ນີ້ລະຂ້ອຍບອກໄວ້ກ່ອນ ຂ້ອຍບໍ່ຕົວະເຈົ້າ ຂ້ອຍບອກຍອມກໍຄືຍອມ ຍອມເປັນພີ່ເປັນນ້ອງ ໂອ້ຍ ຄວາມຈິງໂລດໄດ໋ ຂ້ອຍວ່າ ເອີ ເອົາບໍ່ໄດ້ແຫຼະ ຂ້ອຍກໍບອກວ່າເອົາບໍ່ໄດ້ ບໍ່ແມ່ນເດີ ຂ້ອຍຊິເວົ້າສູ່ເຈົ້າຟັງເດີນີ້ເດີ ເມຍຂ້ອຍນະເມືອເຊົ້ານີ້ ເອີ ເມືອເຊົ້ານີ້ ຂ້ອຍໂທແລ້ວດຽວນີ້ນະ ກາຍພະລານແລ້ວດຽວນີ້ນັ້ນ ນີ້ແຫຼະ ສາວນົກນີ້ແຫຼະໂທຖາມນີ້ ເມືອແລ້ວ ຂ້ອຍຢາກສົມນ້ຳໜ້າຜູ້ເຖົ້າເດ້ ສົມນ້ຳໜ້າ ເຂົາເວົ້າວ່າຂ້ອຍນັ້ນເຖົ້າຫາກບໍ່ຍອມມັນ ເອີ ບໍ່ຍອມແກ່ ເຖົ້າຫາກບໍ່ຍອມແກ່ວ່າຫຍັງ ຍິ່ງແກ່ຍິ່ງມັນ ເຂົາວ່າ ລາວວ່າບໍ່ ລາວເວົ້າກັບຂ້ອຍນະ ບໍ່ຈັກກາງຄືນກາງເວັນນັ້ນນະ ແມ່ນບໍ່ ບໍ່ຈັກກາງຄືນກາງເວັນ ເຂົາ ລາວເວົ້າກັບຂ້ອຍນັ້ນ ເອີ ເອົາແລ້ວ ຂ້ອຍຢາກຍາມໃດກໍກິນແລ້ວເນາະ ປາຢູ່ໃນອັນ ໜອງ ໜອງ ໜອງຕົວເອງ ຢາກຍາມໃດກໍຕຶກຂຶ້ນມາປີ້ງກິນ ມາແກງກິນ ຂອງປາເຮົາຂັງມ້ຽນແລ້ວ ອັນນີ້ບັດຊິໄປອັນກິດທີ່ອັນປາອັນຂັງມ້ຽນບໍ່ໄດ້ເດ້ຂ້ອຍວ່າ ເອີ ຢາກກໍບໍ່ໃຫ້ກິນ ໂຍ ບໍ່ໄດ້ເດ້ຂ້ອຍ ເອີ ເລື່ອງເນາະ ຄົນຜູ້ມານຳເຈົ້າຫັ້ນແຫຼະມັນຊົ່ວ ຖ້າມັນສູ້ບໍ່ໄຫວມັນມາຫາສະແຕກປຽງ ເອີ ແມ່ນຄວາມເຈົ້າ ເວົ້າອີກກໍຖືກອີກນີ້ເນາະ ແມ່ນຄວາມເຈົ້າແຫຼະ ລາວຖືກແລ້ວ ລາວຖືກແລ້ວຊັ້ນນະ ໂອ້ ຖືກອີ່ຫຼີ ເນາະ ໂອເຄ ໂອເຄ ຈັ່ງໃດຂ້ອຍຊິເວົ້າຫຼາຍກວ່າຫັ້ນ ຂ້ອຍຄົນມັກເວົ້າ ໂອ້ ເວົ້າໂລດແລ້ວ ເວົ້າໂລດໄດ້ ເວົ້າໂລດ ເວົ້າໂລດ ບໍ່ຜິດດອກ ນັ້ນ ໄປເລີຍ ເວົ້າແລ້ວລະກໍ ໄປ ເວົ້າຖືກແລ້ວເພິ່ນໄປໂລດເນາະ ເວົ້າແລ້ວກໍໄປ ຊາວຄົນໄທເວົ້າແລ້ວລະກໍໄປ ເວົ້າແລ້ວກໍໄປ ເວົ້າລາວໂທມາອີກແລ້ວບັດນີ້ ໂລ ໂດຍ ຈະຢູ່ໃສນີ້? ຢູ່ໃນເຮືອນນີ້ແຫຼະ ຢູ່ກັບໃຜຕອນນີ້? ໂຍ ເບົາແຫຼ ຊາວນົກ ເບົາອັນນັ້ນ ໜອມ ເບົາຫຍັງມາໃໝ່ນີ້ ສອງອີກນີ້ ປ້າ ມາຫຼາຍເທື່ອຍັງຈຳບໍ່ໄດ້ ຫຼາຍເທື່ອຢູ່ເດ້ຕຸ້ຍ. ຮະ ເຈົ້າຊິເຂົ້າມາບໍ່? ໂດຍ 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 ວ່າຊິໄປຢູ່. ເຊົ້ານັ້ນແຮງຖາມຫາເຈົ້າເດ້ໃນນັ້ນ ຫາກະມອດຢານ ເຈົ້າມາຂ້ອຍຊິໂທຫາແຫຼະ ໃຫ້ເຈົ້າເວົ້ານຳລາວແດ່. ໃຜ? ເຊົ້ານັ້ນເດ້ ຢູ່ບຸນນີ້ນະ ເຊົ້າຫຍັງກັບບ່າວອັນນັ້ນນັ້ນ ເຈົ້າຈັນກັນໂກມ ບ່າວອັນຍາຈະນະນັ້ນ ຮະ ມາໂລດ ມາໂລດ. ເອົາໂລດ. ລາວຢາກມາເປັນສະມາຊິກເຈົ້າຢູ່ເດ້ໃນນັ້ນ. ໃຜ? ເອົາ ໃຜກັບເຈົ້າມາຮອດຊະກ່ອນ ຂ້ອຍຈັ່ງຊິໂທຫາລາວ ເຈົ້າຈັ່ງເວົ້ານຳລາວເດີ. ໂອ້ ເຈົ້າເວົ້າມາດູກ່ອນ ໃຜ ຊັ້ນຂ້ອຍບໍ່ໄປນີ້ ຂ້ອຍບໍ່ເຂົ້າໄປໄດ ໋. ຂ້ອຍບໍ່ຈັກຊື່ລາວ ຄົນບ້ານຄໍ້ນີ້. ຮະ? ຄົນບ້ານຄໍ້ນີ້ ລາວໄປຢູ່ອຸບົນໄດ້ 3-4 ປີແລ້ວ ໄອ້ນາຍນັ້ນນະ. ອໍ ລາວວ່າຈະຂ້າມມາແລ້ວ ລາວຊິມາເປັນອັນ ຜູ້ອັນຊ່ອຍອັນໃຫ້ເຈົ້າ ລາວວ່າ. ມັນເຄີຍໄປຫາເຈົ້າບໍ່? ບໍ່ ລາວບໍ່ໄດ້ມາຈັກເທື່ອນະ ລາວຢູ່ອຸບົນພຸ້ນເດນີ້ນັ້ນ. ຄືມືດແທ້ວະ. ໂອເຄ ໂອເຄ. ຜູ້ນີ້ກໍຊໍ່ ເພາະຜູ້ນີ້ ຄັນເຊົ້ານັ້ນບໍ່ນັ້ນກໍບໍ່ຢາກມາ. ເອົາເລີຍ ມັນມັກເຊົ້ານັ້ນຊະບໍ່ນີ້ ນະ. ມັກກໍໄປເອົາໂລດ. ຄົນບ້ານຄໍ້ນີ້ ແລ້ວມັນໄປຢູ່ອຸບົນລະໄດ້ 4 ປີແລ້ວ. ແລ້ວຢາກມາກໍເຮືອນເພ ເຮືອນອັນປວກກິນເບິດແລ້ວນະ ດຽວນີ້ນະ ເປັນໂພນແລ້ວ. ມາແລ້ວເຮືອນເພິ່ນເນາະ ເຮົາວ່າມາໂລດ ຢ່າມັນຂອງແທ້ ມາແລ້ວມາເອົາເຮົານີ້ວ່າ ຢ້ານເຈົ້າບໍ່ເອົາ ເອົາຢູ່ດອກເຮີ້ຍ ເປັນຫຍັງຊິບໍ່ເອົາ. ສະບາຍດີເດີຕູ້ເດີ. ສະບາຍດີ. ຊື້ຂະໜົມມາຝາກ. ໂອ້ ຂອບໃຈຫຼາຍ. ໂດຍ. ນີ້ແຫຼະ ເຮັດໄດ້ລູກ ວ່າຊິຊື້ມາຕ້ອນລູກ. ມາກໍບໍ່ຄັກບໍ່ແນ່ແລ້ວ ເມຍປົບເມືອອີກແລ້ວດຽວນີ້ນະ. ໂອ້ ເອົ້າ ຄືວ່າປົບເມືອນະຕຸ ເປັນແນວໃດ? ຈັ່ງວ່ານັ້ນແຫຼະ ຈັກແນວໃດແຫຼະ ຄັນຊິເວົ້າແລ້ວນັ້ນ ອັນຜູ້ນີ້ນະເວົ້າແຈ້ງໂລດ ອັນນີ້ນະ. ເວົ້າແຈ້ງນະ ເວົ້າ ໂດຍ ລາວເວົ້າແຈ້ງ ລາວກໍເວົ້າແຈ້ງ ເວົ້າແຈ້ງ ຜູ້ນີ້ນະແຈ້ງກວ່າໝົດ ອັນແຕ່ວ່າເມຍແຕ່ລະຄົນນະບໍ່ແຈ້ງຊ່ຳເມຍນີ້. ຊິມກ່ອນ. ມັນລາວເວົ້າເອງເນາະ. ລາວເວົ້າແລ້ວ ລາວວ່າຂ້ອຍນັ້ນຫຼິ້ນສັງຄົມຫຼາຍ ລາວວ່າ ລາວລະສູ້ບໍ່ໄດ້ ລາວວ່າຊີ້ນະ ກາງຄືນບໍ່ຈັກກາງເວັນ ລາວວ່າ. ຄັນຊິເວົ້າແລ້ວ ປາຢູ່ໃນໜອງ ຂ້ອຍຢາກຍາມໃດຂ້ອຍກະຕຶກຂຶ້ນມາປີ້ງກິນແລ້ວເນາະ. ປາເຮົາເນາະ ເຈົ້ານະມັນແລ້ວແລ້ວໃດ໋ວ່າ ຂ້ອຍແຕ່ງຂ້ອຍແປງມາແລ້ວ ຂ້ອຍຢາກຍາມໃດຂ້ອຍເຮັດໄດ້ວ່າເຈົ້ານະ ປາຂັງໄວ້ໃນໝໍ້ ຂັດໄດ້ ຂັດຜ້າອັນແລ້ງ ຂັດຜ້າແງງ ຜ້າງ່າຍນີ້ບໍ່ໄດ້ວ່າ. ຄືກັນກັບເພິ່ນເວົ້າຫັ້ນແຫຼະ ຜູກຄວາຍໃສ່ຫີນລ້ານ ປູສາດໃສ່ຫີນດານ ມັນບໍ່ຖືກ. ຮອດຍາມແຕ່ງຜ້າແລ້ງຜ້າງ່າຍກໍແຕ່ງຜ້າແລ້ງຜ້າງ່າຍ ຜົວເມຍແມ່ນບໍ່ແລະ? ຜ້າເຂົ້າບໍ່ຫງາຍ ຜ້າຫງາຍບໍ່ແຕ່ງແລ້ວມັນບໍ່ໄດ້. ແມ່ນ ຈັ່ງຊີ້ໄດ໋ເລື່ອງຜົວເມຍນີ້. ອັນນີ້ລາວພັດບໍ່ ລາວບໍ່ຢາກອັນແຕ່ງຜ້າແລ້ງຜ້າຫງາຍໃຫ້ເຮົານັ້ນ. ບໍ່ແມ່ນເພິ່ນເຮັດບໍ່ເປັນບໍ່ຕຸ? ຄັນເວົ້າແລ້ວນັ້ນ ຄັນຂຶ້ນຄືອັນ ຢ່າງນີ້ຍຸມເພິ່ນເວົ້າຫວຽດກັບລາວເນາະ ເອົາກັນ ພິກມາ ໂດຍ ພິກມາວ່າ ໂດຍ ພິກມາ ພິກຍັງຢູ່ເຮືອນຄົວພຸ້ນວ່າ ພິກຢູ່ເຮືອນຄົວ ມັນບໍ່ແມ່ນເຈົ້ານະ ພິກມານີ້ວ່າ ພິກມາຫາຂ້ອຍນີ້. ຈັ່ງຊີ້ນະ ອັນນີ້ຄືກັນແລ້ວ ຄັນວ່າເພິ່ນຈັບເນາະ ເວົ້າຂໍອະນຸຍາດນຳ ຈັບດຶງ ໂດຍ ທູດໄປເອົາໄປມາເຊື່ອ ຕົກຮອດເຊື່ອ ຫຍັບໜີຈາກຜົວນັ້ນ. ຂ້ອຍວ່າ ຂ້ອຍເວົ້າຄືນນີ້ ຂ້ອຍວ່າ ເຈົ້າເຮັດແບບນີ້ບໍ່ຖືກເນາະ. ຄັນຂ້ອຍຮອດອ້າຍຮອດນ້ອງ ຮອດບ້ານຮອດເມືອງ ເຈົ້າກໍອາຍຂ້ອຍໄດ໋ວ່າ. ເປັນແນວນີ້ນັ້ນ ມັນບໍ່ຖືກໄດ໋ວ່າ ຜົວກັບເມຍນີ້. ແມ່ນເນາະ ຂ້ອຍເອົາເຈົ້າມານີ້ ບໍ່ແມ່ນຂ້ອຍເອົາມານັ່ງນອນຢູ່ຊື່ໆໄດ໋ ກາງເວັນນອນເບິດມື້ ຂ້ອຍກໍບໍ່ໄດ້ເວົ້າຫຍັງ. ຄັນວ່າພື້ນຫ້ອງຢູ່ຫ້ອງກິນກໍຂ້ອຍເຮັດກິນເອງຂ້ອຍ. ໂອ້ ເຈົ້າມັນເຫຼືອໂພດແລ້ວໄດ໋ ເວົ້າຫຼາຍແນວ ນອນໆໆໆ ເວົ້າ ຕະບິດນັ້ນ 11 ໂມງມາ 11 ໂມງປະກາດຫາ ເດິກທ່ຽງຄືນກະ ຄັນມີບ່ອນໂທແລ້ວກໍປຶບປັບລົງມາ ກໍໄປໂທ ຈັກໂທຫາໃຜ ເວົ້າອຶ້ມຢູ່ ລາງເທື່ອກໍລິບເຂົ້າຫ້ອງນ້ຳ ຜົວຢູ່ຫ້ອງນ້ຳ. ເວົ້າພາສາລະເທິງ ພໍ່ໃຫຍ່ບໍ່ຮູ້ແລ້ວເນາະ. ເອົາແລ້ວ ຂອງແນວເຮົາບໍ່ຈັກ ຂ້ອຍຮູ້ມາເດ້. ເຈົ້າຈະບໍ່ຢູ່ນຳລາວຊັ້ນເນາະ. ຄັນຢູ່ ນັ້ນນະ ຄັນຈະຢູ່ ຂ້ອຍຈະແປໃຫ້ເນາະ. ເຮັດຈັ່ງໃດເຮົາຄາແລ້ວນີ້ກໍດີ. ຄືກັນກັບເມືອນັ້ນແຫຼະ ໝູ່ວ່າເຈົ້າໄປຢູ່ໃສ ເອົາ ເຮົາໄປເກັບໝາກມ່ວງຫັ້ນ ເກັບມ່ວງກົກນັ້ນກົກນັ້ນເນາະ ມາແລ້ວເມືອແຫຼະ ມາກິນຊື້ນ້ຳກັນໃຫ້ມັນຊົມ. ເຮັດແນວໃດຊັ້ນ? ມັນກໍຊິເປັນບໍ່ ເຮັດແນວນັ້ນນະ. ໄອ້ນ້ອງຊິວ່າແນວໃດອີກ ເວົ້າບໍ່ຊູ້ຂ້ອຍ ຈັ່ງຊັ້ນຈັ່ງຊີ້ ຈັກຊູ້ໄປສັງ ຄັນເວົ້າວ່າຫຼິ້ນ ອັນ ຄືນໜຶ່ງກໍບໍ່ເວົ້າ ບໍ່ປະໝາດດອກ ອັນລູກເມຍເນາະ. ໂດຍ ກໍທ້າຍແລ້ວ ອັນທ້າຍ ວັງຫົວຫຼັງວັງ ລະຢາ ໂດຍ ບໍ່ໃຫ້ຫຼິ້ນຫຼາຍກໍດີ. ທຳມະດາບ້ານເມືອງ. ທຳມະດາບ້ານເມືອງ ບໍ່ໄດ້ຂາດ ລາງເທື່ອກໍເທື່ອໜຶ່ງ ຄືຄືນວານນີ້ເທື່ອດຽວ. ລາວບໍ່ໃຫ້ຫຼິ້ນຕອນເຊົ້າ ລາວກໍຄວ້າໃສ່ລາວກໍປຶບປັບໄປໜຶ້ງເຂົ້າແຫຼະ ເຮົາກໍຢ່າ ເຮົາເວົ້າແຈ້ງໂລດແຫຼະນີ້. ໂດຍ ໂດຍ. ເຮົາບໍ່ໄດ້ອາຍແມ່ເຖົ້າຕານາຍໂລດແຫຼະ ເຮົາເວົ້າແຈ້ງໂລດ ເຮົາກໍຢ່າບັດນີ້. ໜຶ້ງເຂົ້າແລ້ວແຫຼະ ລາວກໍໄປເຮັດວຽກເຮັດຫຍັງ ອາບນ້ຳອາບໃນລາວກໍຢ່າ ເຮົາກໍຄືນີ້ແຫຼະນີ້ ກໍເທື່ອດຽວ ແຕ່ວ່າແລງເພິ່ນລາວດອກເຮັດຂຶ້ນເຮົານະ ພຸ້ນນະ. ບໍ່ແມ່ນເຮົາຂຶ້ນລາວດອກ ລາວເບິ່ງລາວວ່າ ຂ້ອຍຊິອັນຂຶ້ນໃຫ້ເຈົ້າຍາມຂ້ອຍເບິ່ງ. ໂອ້ ໂດຍ. ບັດຍາມແລ້ວເພິ່ນ ເຈົ້າບໍ່ຄິດຮອດຫຍັງດອກ ບັດຜົນສຸດທ້າຍນີ້ຄິດຮອດຂ້ອຍຂຶ້ນເຈົ້ານີ້ແຫຼະ ລາວວ່າ. ຄືເຊົ້ານີ້ແຫຼະ ຄັນຂ້ອຍເຫັນນະມັນບໍ່ໄດ້ດອກ ຮັກບໍ່ໄດ້ດອກອີນາຍນີ້ ຊິຖືກຸມມ້ຽນກໍບໍ່ຢູ່. ຄັນເມື່ອເຫັນບໍ່ເຮົາກ່ອນນີ້ນະ ດຶງມ້ຽນ ຝົນຕົກຈາກໆກໍບໍ່ຢູ່ ໄຟອັນນັ້ນ ຖົງຫອບໂລດຕອນນັ້ນ ອັນນີ້ຄືກັນແຫຼະນີ້ ຢ່າໃຫ້ມັນເມືອ. ຄືຕູ້ບໍ່ໄດ້ເຫັນບໍ່ວ່າຕອນເພິ່ນເມືອຫັ້ນ? ບໍ່ເຫັນ ຂອງໄປເກັບໝາກມ່ວງພຸ້ນເດ້ ກົກມັນພຸ້ນ ລົບມາແລ້ວຂຶ້ນເຮືອນແລ້ວບໍ່ເຫັນລະ. ກໍບໍ່ໄດ້ຫຼາຍດອກ ເທື່ອນັ້ນກໍສາມສີ່ໂຕຫັ້ນເດ້ ຊິ້ນຍັງຢູ່ພື້ນໜຶ່ງຫັ້ນເດ້. ໂອ້ ຍັງຖິ້ມຊິ້ນໄວ້ໃຫ້ຢູ່ ຫັ້ນເດ້ ຫັ້ນເດ້. ແບບວ່າເພິ່ນລັກເມືອເລີຍບໍ່ນີ້ນະ? ເອົາ ກໍລັກເມືອຫັ້ນແຫຼະ. ໂອ້ ຫັ້ນເດ້ ຊິ້ນພື້ນນັ້ນຍັງຢູ່ຫັ້ນເດ້. ເອົາໄວ້ໃຫ້ພໍ່ໃຫຍ່ເບິ່ງລະວ່າ. ໂອ້ຍ ບໍ່ໄດ້ເບິ່ງດອກ ຊິ້ນຈະທຸກຢ່າງ ຊິ້ນອັນ ເນາະ ລູກຂ້ອຍໃນອັນຮີບນັ້ນ. ແຕ່ວ່າຊິ້ນຜູ້ອື່ນບໍ່ຄືຊິ້ນເມຍນະ 4-5 ແສນກໍຍັງມີ. ໂດຍ. ເມຍກໍເມຍຊີ້ລະ ເມຍໜີປະເນາະ. ເນາະ ເມຍກໍ ຂ້ອຍເວົ້າ ຂ້ອຍວ່າ ໂອ້ ອັນເຈົ້າອັນໄປຊື້ອັນຊຸດນອນ ເຈົ້າວ່າຢາກໄດ້ມານັ້ນ ໄປຊື້ໃຫ້ແລ້ວ ໄປເມືອປະຢູ່ເຮືອນແມ່ພຸ້ນ. ອ້າວ ເຈົ້າຊິເອົາແມ່ນນຸ່ງໃນໃສ ແມ່ນຖືໃນໃສ ຫຼືວ່າເຈົ້າມີບ່ອນຕິດຕໍ່ກັບເຈົ້າຢູ່ບໍ່ ແລ້ວເມືອນຸ່ງໃຫ້ໝໍນັ້ນບໍ່ ເບິ່ງແຍງເຈົ້ານະ. ເວົ້າແລ້ວຄືນນີ້ເນາະ. ເຂົາແນວວ່າໄປຊື້ຊຸດນອນ ໂດຍ ສອງຊຸດນັ້ນກໍ 4 ແສນປາຍພຸ້ນ. ປ້າ ຊຸດນອນແບບໃດຄືແພງແທ້ຕູ້? ເອົາ ມັນເລືອກເອົາແນວໂຕກະແພງໆ ເອົາໂຕດີໆ ຜ້າດີໆຫັ້ນເນາະ. ກໍແພງນະເນາະ. ໂອ້ ເຮັດໄດ້ແລ້ວ ຂ້ອຍກໍບໍ່ຈັກໄດ້ວ່າເມຍຢາກໄດ້ເລີຍ ຊື້ໃຫ້ເມຍເນາະ ວ່າງ່າຍໆ ເຮົາຊື້ໃຫ້ເມຍ. ແຕ່ເມືອພຸ້ນນັ້ນຫຼາຍແນວຫຼາຍຢ່າງເຂົາເວົ້ານັ້ນ. ໂດຍ. ມື້ມາໄປລົງບັນທຶກກັນນັ້ນ ອັນກິນໝູນັ້ນ. ໂດຍ. ບາດນີ້ລະເຂົາວ່າຖ້າເຈົ້ານັ້ນເອົາຫຍັງໃຫ້ເມຍແລ້ວບໍ່ໃຫ້ເອົາຄືນ. ໂອ້ ບໍ່ ເອົາຄຳກໍຕາມ ເອົາຫຍັງກໍຢ່າ ຫາ ຂ້ອຍກໍຟັງຢູ່ເຂົາເວົ້ານີ້. ຕອນນັ້ນລາວຊິເມືອເນາະ ຄຳກໍ 2 ບາດຢູ່ໃນຄໍ. ໂດຍ. ກະລັດແຂນບາດໜຶ່ງເນາະ. ຂ້ອຍວ່າຄັນເຈົ້າຊິເມືອແລ້ວເອົາມ້ຽນເດີ ນີ້ຂອງຂ້ອຍເດີ ດຶງໃສ່ແຂນ ດຶງຂາດເລີຍບໍ່? ນີ້ມັນຊິເມືອເລີຍກາງຄືນໃດ. ໂດຍ. ດຶງດູດມືປູດພຸ້ນ ລາວບໍ່ເຫັນເລີຍ ບາດນີ້ຂ້ອຍຫາກໍບໍ່ເຫັນ. ອ້າວ ບາດນີ້ໃສ່ຄໍນັ້ນກໍ ໃສ່ແຂນນະ ຂອງເຈົ້າ ລົງມາແລ້ວກໍປົດອອກ ແຕ່ຄໍນີ້ກໍໃຫ້ຂ້ອຍ ຂ້ອຍກໍຈັກໄປມ້ຽນໃນໃສ ຄືວ່າມ້ຽນໃນກະຊາ ບັດຂ້ອຍຫາເຊົ້ານີ້ບໍ່ເຫັນ ແມ່ນລາວເອົາເມືອ ລັກເອົາເມືອເລີຍ ບໍ່ຈັກ ລັກເອົາເມືອເລີຍແຫຼະ. ໃສ່ແຂນຍັງເຫັນຢູ່. ໃສ່ແຂນຂອງເພິ່ນບໍ່ ຫຼືຂອງພໍ່ຕູ້? ເອົາ ຂອງຂ້ອຍເບິດແຫຼະ ກະແຈເລົ້າ ກະແຈເຮືອນ ກະແຈລົດ ເອົາເມືອເບິດສອງພວງນັ້ນ. ອ້າວ ຊິແມ່ນຄິດວ່າຢ້ານຂ້ອຍນີ້ມາຕິດຈັກລົດແລ້ວນຳມັນຫັ້ນນະ. ແບບນັ້ນເນາະ. ແລ້ວມັນເອົາເມືອ ເອົາເມືອ ຢ້ານແມ່ນເນາະ. ຕົວນີ້ແຫຼະ ບັດນີ້ເອົາກະແຈໄປແລ້ວມັນກໍນຳບໍ່ທັນ ບໍ່ໄດ້ແລ້ວແມ່ນບໍ່? ໂດຍ. ບຸນແຕ່ຂ້ອຍນັ້ນຍັງມີອັນ ມີສຳລອງຢູ່ແມ່ນບໍ່? ສຳລອງນີ້ເດ້. ໂອ້ ຂ້ອຍຊິໃຫ້ເບິ່ງນີ້ເດ້. ໂດຍໆໆ ໂຕນີ້ນະ ຂ້ອຍແຂນແມ່ນຢູ່ພຸ້ນ ຢູ່ໃນພຸ້ນ. ຄັນເຫັນນີ້ກໍຈັກຊິເອົາໄປນຳຈັກນີ້ກໍເນາະ ຄັນເຫັນນີ້. ໂອ້ຍ ຄັນເຫັນແມ່ນແຮງເອົາໄປແລ້ວ ມັນຢ້ານນຳມັນເດ້. ຄັນນຳກໍບໍ່ມາດອກ ຂ້ອຍຮູ້ຈັກແລ້ວນິໄສອີນາຍອັນນີ້ນະ ຢ່າໂລດ ເຈົ້າຊິເວົ້າໃດກໍຢ່າ. ລຸ້ນແບບວ່າລັກເມືອນີ້ເນາະ ແມ່ນໄດ໋ນີ້. ບັດນີ້ຂ້ອຍລະໃສ່ກະແຈ ກະແຈຕີນນັ້ນ ເອົາໂຊໃສ່ເນາະ. ໂອ້ ມາໄຂບໍ່ໄດ້ ຈັກຊິເຮັດໃດ ມັນບໍ່ມີລູກມັນ ອັນກະແຈນັ້ນ. ໂດຍ. ຂ້ອຍເອົາເຫຼັກຕັດເຫຼັກມາຕັດ ບັດນີ້ຕັດຈະຂາດແລ້ວ ປ້າວ່າ ຂ້ອຍລະເອົາອັນນັ້ນເຫຼັກນະມາ ແລ້ວຂ້ອຍຕີ ຂ້ອຍໃສ່ໂລດ ຕີແຕກໂປ້ໂລດ ອັນກະແຈນັ້ນ ຂ້ອຍຈະໄດ້ອັນໄຂ. ຄັນແມ່ນວ່າມັນມີກະແຈນັ້ນ ຂ້ອຍທັນ. ໂອ້ ລາວນັ້ນ ຂ້ອຍທັນໂລດ ຈັກຊິທັນວາງໃດ. ແຕ່ແພງຂອງກິກະ ກັບອີນາຍນີ້ນັ້ນ ຂ້ອຍຈັ່ງວ່າ ໂອ້ຍ ຂ້ອຍແລ່ນເມືອບອກນ້ອງ ຂ້ອຍກໍບອກ ຊຸມໄປນຳກັນ ແລ້ວຢ້ານວ່າເມືອຄອບ ເມືອບອກເຂົານຳບໍ່ ເຂົາບໍ່ເຮັດຫຍັງນະເຈົ້າ. ໂທບອກພະນັກງານຢູ່ພຸ້ນ ຢູ່ ນີ້ລະ ລາວວ່າມາແລງກ່ອນ ລາວວ່າ ໂອ້ ມາແລງແລ້ວຂ້ອຍຊິອັນ ຖາມອັນເອື້ອຍນ້ອງເຂົາ ລາວວ່າ. ໂດຍ. ທີ່ດອກ. ໂດຍ. ຢູ່ນຳກັນນີ້ຮອດບໍ່ທິດຕຸ? ດອກ ຄັນຮອດກໍຊິວ່າງນັ້ນແຫຼ້ວ ມາແຕ່ກ່ອນຫົກມື້ເນາະ. ໂດຍໆ. ຫົກມື້ແລ້ວເມືອ ບັດນີ້ເມືອນອນພຸ້ນສອງຄືນນີ້. ໂດຍ. ແລ້ວລົບມາອີກ ແລ້ວກໍ ມາສອງຄືນເນາະ ອັນມານອນອີກສອງຄືນນີ້ ເປັນແປດມື້. ມານີ້ ຮອດພຽງອີກສອງທິດສາມທິດ ໂດຍ ແປດມື້. ແປດມື້ເນາະ. ແປດມື້ມາ ແປດມື້ແດ່ໜີກັບເມືອບາດນີ້ ທິດໜຶ່ງກັບໜຶ່ງມື້. ໄປອັດລາດ. ໂດຍ. ບໍ່ແມ່ນຂ້ອຍວ່ານັ້ນດອກ. ແບບວ່າເຮົາບໍ່ໄດ້ຮ້າຍບໍ່ໄດ້ຕີເພິ່ນເນາະ ເພິ່ນລັກເມືອແມ່ນບໍ່? ຊິຮ້າຍພຽງ. ໂດຍ. ວ່າແຕ່ວ່າບໍ່ໃຫ້ຂ້ອຍນອນນຳຫັ້ນແຫຼະ ບໍ່ໃຫ້ຂ້ອຍຫຼິ້ນນັ້ນ ເຈົ້າວ່າ ເວົ້າວ່າຂ້ອຍນັ້ນຫຼິ້ນສັງຄົມແຮງໂພດ. ບໍ່ ຂ້ອຍຢູ່ນຳບໍ່ໄດ້ ຊິໄດ້ເວົ້ານະ ບໍ່ເວົ້າແນວອື່ນໄດ໋. ເທວະດາ. ໂດຍ ໂດຍ. ເພິ່ນບໍ່ຮູ້ບໍ່ຊະ ກ່ອນເພິ່ນຊິມາຢູ່ນຳນີ້ ກ່ອນໜ້ານີ້ນະ? ໂອ້ຍ ກໍມື້ທຳອິດນັ້ນເຖົ້າກໍຕາມຫຍັງກໍຢ່ານະ ບໍ່ໄດ້ ໂອ້ ນັ້ນນະ ຄົນເຖົ້າຫັ້ນ ບໍ່ໄດ້ຕິໄດ້ທານຫຍັງນະ. ບັດມາຢູ່ນຳແລ້ວເພິ່ນວ່າ ບັດມາຢູ່ແລ້ວມັນກໍເປັນວ່ານີ້ນະ ລືມຄຳເວົ້າເຈົ້າຂອງຈັກເນາະ. ໂດຍ. ຊ່າງວ່າ ແຕ່ວ່າຂ້ອຍກໍຊິໂທຖາມເບິ່ງໃຫ້ເນາະ ແຕ່ວ່າໃຫ້ຂ້ອຍໄປເວົ້າ ຄືເຈົ້າແນະນຳນີ້ ຂ້ອຍກໍ